ເດີ ມາກິນເສສວນເດີ. ມີທັງກຸ້ງທັງໝຶກ ຊີ້ນໝູ ເຕັມໝໍ້ເດີ. ມາພີ່ນ້ອງ ກິນເຂົ້າເຊົ້ານຳກັນນີ້. ປານົກພີ່ນ້ອງ ສະບາຍດີ ສະຫວັດດີຕອນເຊົ້າໆ ພີ່ນ້ອງ. ມາພົບມາພໍ້ກັບບ່າວລວຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ແຕ່ວ່າມື້ນີ້ບ່າວລວຍບໍ່ໄດ້ຢູ່ທີ່ບ້ານເນາະພີ່ນ້ອງ. ໂອ້ ນົກບິນເນາະ. ຕອນນີ້ບ່າວລວຍມາທຳງານທີ່ປະເທດໄທເນາະ. ຕອນນີ້ກະເດີນທາງກຳລັງຮອດເຄິ່ງທາງພີ່ນ້ອງ. ຢູ່ທີ່ໜອງຄາຍເນາະພີ່ນ້ອງເນາະ, ພັກທີ່ໜອງຄາຍ. ມື້ນີ້ແຫຼະເນາະ ຕອນເຊົ້າ ປະມານ 8 ໂມງເນາະພີ່ນ້ອງ ຈະເດີນທາງໄປທີ່ສະລະບູລີເນາະພີ່ນ້ອງ. ກະໜ້າຈະຮອດ ປະມານ 5 ໂມງເຢັນເນາະ ຫຼືອາດຈະກວ່າຫັ້ນເນາະພີ່ນ້ອງເນາະ. ດຽວບ່າວລວຍຊິຖ່າຍເບິ່ງບັນຍາກາດຕອນເດີນທາງເລັກໆນ້ອຍໆເນາະພີ່ນ້ອງເນາະ. ແລ້ວກະຢູ່ທີ່ນີ້ກະໜ້າຈະເປັນ ໂອ້ ພີ່ນ້ອງ ກະຮອກກະແຕ ໂອ້ ຢູ່ໂຮງແຮມຕົວພຸ້ນເນາະ. ໂອ້ ໜ້າຈະເປັນໂຮງແຮມຮ້າງພີ່ນ້ອງ ຕາມເບິ່ງເນາະ. ນີ້ກະໜ້າຈະຮ້າງຄືກັນເນາະ ແຕ່ວ່າເຮົາມາພັກແບບຊົ່ວຄາວພີ່ນ້ອງ. ເຮົາມາພັກ ຢູ່ແບບຫຼາຍຄົນພີ່ນ້ອງ ປະມານ 117 ຄົນຄັບພີ່ນ້ອງ. ນີ້ມາເບິ່ງບັນຍາກາດເນາະພີ່ນ້ອງເນາະ ມ່ວນໆ ຍາມເຊົ້າເນາະ. ກະນອນຫຼັບຝັນດີຢູ່ພີ່ນ້ອງ ກະບໍ່ເປັນຫຍັງ. ເຮົາຂອບເຈົ້າທີ່ເຈົ້າທາງເນາະ ເຈົ້າຖິ່ນເຈົ້າຖານເພິ່ນເນາະ. ເຮົາກະຂໍມາພັກອາໄສເນາະ ກະບໍ່ເປັນຫຍັງພີ່ນ້ອງ. ເບິ່ງບັນຍາກາດ ບໍ່ຮູ້ວ່າເຂົາຍັງພັກຢູ່ຫຼືບໍ່ເນາະ. ອັນນີ້ກະຈະເປັນເຊເວັ່ນພີ່ນ້ອງ. ເບື້ອງນັ້ນກະຈະມີເຊເວັ່ນ. ໂອ້ ເຊເວັ່ນຢູ່ໄທຫຼາຍພີ່ນ້ອງ. ສ່ຳບ່າວລວຍຊິທ່ຽວແຫຼະບາດນີ້. ດຽວຕິດຕາມຕອນເດີນທາງຕອນຕໍ່ໄປເນາະພີ່ນ້ອງເນາະ.